ບໍ່ໄດ້ລັອກບໍ່ນີ້ນະ? ໂດຍ ບໍ່ໄດ້ລັອກ ເອົາເຊືອກມັດໄວ້ ເອົາເຊືອກມັດຊື່ໆ. ໂດຍ. ອັນນີ້ ນີ້ເຂົ້າປີກາຍນີ້ນີ້? ໂດຍ. ໂອ້ ມັນຄືຈົນເລະເລີຍ. ມັນກິນແຊບຢູ່ບໍ່ນີ້? ຮະ? ອໍ ອັນນີ້ນີ້ເຂົ້າປີທີ່ແລ້ວເນາະ? ໂດຍ. ກິນໂຕນີ້ຢູ່ ໂຕນັ້ນຍັງບໍ່ທັນໄດ້ກິນ. ເທົ່າກິນໂຕນີ້ເບິດກ່ອນ. ເອົາໄວ້ນີ້ເລີຍພີ່ນ້ອງ ເຂົ້າເພິ່ນເນາະ. ເອົາໄວ້ນີ້ເລີຍບໍ່? ໂດຍ ໂດຍ. ອັນນີ້ບ່ອນນອນ? ໂດຍ ອັນນີ້ບ່ອນນອນແມ່ ອັນນີ້ບ່ອນນອນຂ້ອຍກັບກຸ້ງມີ. ເອີ ນອນຢູ່ໃກ້ກັນເລີຍ? ໂດຍ. ໃຫ້ແມ່ໃຈດີນອນໃສຊະ? ລາວກໍນອນຢູ່ນີ້ຄືກັນ. ນອນຢູ່ນີ້? ພາກັນບຽດຢູ່ນີ້ແຫຼະ. ບຽດຢູ່ນີ້ເລີຍ. ອ້າວເນາະ ຫຼັງຈາກນີ້ກະຊ່າງເພິ່ນໄດ້ມາດຳເນີນການໄດ້ບາດນີ້ເນາະ. ຕົກລົງເລື່ອງລາຄາກັນໄດ້ແລ້ວບໍ່? ແທກເບິ່ງກ່ອນ. ຮະ? ແທກໃຫ້ເພິ່ນກ່ອນ. ໂດຍ. ແທກຂະໜາດເທົ່າໃດນີ້ນະ? 2 ແມັດ 50. 2 ແມັດ 50. ທາງນັ້ນເດີ 2 ແມັດ 50 ຄືກັນບໍ່ ຫຼືວ່າ 2 ແມັດ 50 ມົນທົນ. ນີ້ຄືເພິ່ນມາວັດເບິ່ງເນາະ. ຖ້າຕັ້ງກໍຕັ້ງຢູ່ນີ້ເລີຍເນາະ ເພາະວ່າຂຸມມັນຊື່ຫັ້ນເນາະ. ໂດຍ. ຂຸມຊື່ຫັ້ນ. ເອົາ ພໍ້ກັນພີ່ນ້ອງເອີຍ ຕອນຄ່ອຍຄ່ຳລົງແລງເນາະ. ຮ້ອນຊ້ຳ ປາດໂທ້. ໄດ້ອັນຄຸຍຄ່າສົ່ງຄ່າສ້າງກັບເພິ່ນແນວໃດ? ເພິ່ນທັນໄດ້ນັ້ນບໍ່? ເພິ່ນເວົ້າວ່າ 4 ລ້ານ. 4 ລ້ານ. ແທກເບິ່ງກ່ອນຫັ້ນນະ ວ່າມັນໄປໄດ້ບໍ່ເຮົາຫັ້ນນະ ລາຄາ. ເຮັດປົກກະຕິຈັກລ້ານຊະ? ປະມານ 6-7 ລ້ານແຫຼະ ຫ້ອງນ້ຳ ແພງໃດ໋ ຫ້ອງນ້ຳ ບໍ່ແມ່ນວ່າມັນຖືກໃດ໋ ຄັນໜັກໆ 10 ປາຍລ້ານໃດ໋ ຫ້ອງນ້ຳໃດ໋. ແຕ່ວ່າເຮົາເຮັດທີ່ຜ່ານມາກະມີແຕ່ 4 ລ້ານ. ບໍ່ໄດ້ແພງ ອັນວ່າ 6-7 ລ້ານເນາະ ເພາະວ່າຫ້ອງນ້ຳຊື່ໆເດ້. ຄັນວ່າມັນຕົກແຕ່ງຫຼາຍ ມັນໜັກຂຶ້ນ ມັນຕາມເຮົາເຮັດ. ບໍ່ໄດ້ຕົກແຕ່ງຫຍັງເລີຍ ມີແຕ່ ສາບທຳມະດານີ້ລະເນາະ ກໍ່ຂຶ້ນແລ້ວກະຕັ້ງສວບອີ່ຫຍັງທຳມະດານີ້ລະ ມຸງຫຼັງຄາເນາະ. ຫ້ອງນ້ຳມັນບໍ່ໄດ້ມີຕົກແຕ່ງຫຍັງຢູ່ແລ້ວ. ບາງບ້ານ ບາງເຮືອນແລ້ວບໍ່ພໍກະໂລອີກ. ອັນນີ້ບໍ່ມີເດ້ ງົບເຮົາຍັງບໍ່ທັນໄດ້ມີ. ຄັນເຮົາມີເຮົາກະຕ່າງຫາກອັນນັ້ນນະ. ເຮົາມີແຕ່ວ່າ ຫ້ອງດຽວເລີຍວ່າເພິ່ນ ແມ່ນ ເອົາຫຼືຈັ່ງໃດ? ຫ້ອງດຽວຫັ້ນລະ. ໂທຖາມລຸງບໍ່? ລຸງລາວເມືອແລ້ວບໍ່? ເພາະວ່າບ່າວບຸນບໍ່ໄດ້ຮັບຜິດຊອບສ່ວນນີ້ພີ່ນ້ອງເອີຍເນາະ. ຕ້ອງຖາມລຸງລາວ ເບິ່ງເດີ. ເຈົ້າໂຄງການນີ້ບໍ່ເຈົ້າ? ໂດຍ ກະນຳກັນນີ້ແຫຼະເນາະ ແຕ່ວ່າຜູ້ທີ່ວ່າເພິ່ນມີງົບປະມານ ຫຼືວ່າເງິນນີ້ ທາງອີກຜູ້ໜຶ່ງເນາະ. ໂລລຸງ ອັນຊ່າງເພິ່ນມາແລ້ວເດີນີ້ເດີ ເພິ່ນມາວັດມາແທກເບິ່ງແລ້ວນີ້. ຊ່າງບ້ານໃດເກາະ? ສະໝຸນ ສະໝຸນ ສະໝຸນ. ມາຄຸຍ ມາຄຸຍເລື່ອງລາຄາ. ໂອ້ ຕາມລາວວ່ານີ້ຍັງບໍ່ທັນຮູ້ລາວວ່າ ເຂົາວ່ານັ້ນກໍປະມານ 10 ລ້ານພຸ້ນແຫຼະລາວວ່າ. ໂດຍ ໂດຍ ແລະ ເພາະວ່າໜ້າວຽກເຮົາກໍບໍ່ທັນເຂົ້າໃຈ. ກໍຍັງບໍ່ທັນໄດ້ເຂົ້າໃຈ ກໍມາຖາມກັນເບິ່ງ. ຕ້ອງລົງໃຫ້ລະອຽດກ່ອນ. ໂດຍ ໂດຍ ໂອເຄ ໂອເຄເນາະ. ເພາະວ່າອັນຊ່ຳນີ້ແຫຼະ ພໍເຮັດແລ້ວໄປປັບ ກະໂລນຳ ອັນນັ້ນນີ້ນຳ. ບໍ່ມີຕົວນັ້ນນະ ໜັກຕົວນັ້ນ. ແຕ່ຄັນມີເພິ່ນກໍຈ້າງຕ່າງຫາກດອກນັ້ນ. ບໍ່ມີພວກອັນກະໂລ ຫຼືວ່າປູກະເບື້ອງນະ ມີແຕ່ວ່າ ມີແຕ່ຕັ້ງເສົາ ກໍ່ລະ ກໍ່ ເທພື້ນ ສາບ. ກໍເທົ່ານັ້ນລະ ບໍ່ໄດ້ມີຫຍັງມາກມາຍ ກໍມຸງຂຶ້ນແລ້ວກໍຈົບເນາະ. ເພາະວ່າເຮັດທີ່ຜ່ານມາກໍມີແຕ່ 4 ລ້ານຫັ້ນນະ ເພາະວ່າມັນເປັນທີ່ວ່າເຮົາຊ່ອຍເພິ່ນເນາະ. ເຮົາກໍບໍ່ໄດ້ວ່າ ຕົວນັ້ນເດ້. ຫຶ? ໂຄງການຕົວໃດ? ອັນນັ້ນເພິ່ນຮັບໄປແລ້ວນະ ຫວຽດເນາະ. ເພາະມັນເປັນໂຄງເຫຼັກຕົວນັ້ນນະເນາະ. ຄືວ່າ 19 ເນາະ ໜ້າຈະ 19 ຕົວນີ້ 9 ລ້ານ. ໂດຍ. ທີ່ໄດ້ສ້າງໂຄງກະມຸງນັ້ນບໍ່? ເພາະວ່າມັນບໍ່ມີໄຟເດ້. ເອົາ ດຽວຖ້າເພິ່ນກ່ອນເດີຊັ້ນເດີ. ເຮັດໄດ້ບໍ່ໄດ້ກໍຈັ່ງວ່າກັນເນາະ. ທາງເຮົາເຮັດບໍ່ໄດ້ ທາງເຈົ້າເຮັດບໍ່ໄດ້ກໍແມ່ນວ່າກັນ ເພາະວ່າທາງເຮົາກໍມີງົບແຕ່ສ່ຳເວົ້າຫັ້ນແຫຼະເນາະ 4 ລ້ານຫັ້ນແຫຼະ ພີ່ນ້ອງເອີຍ. ຕາມທີ່ເຮັດມາເນາະ. ຖ້າວ່າເກີນຫັ້ນມັນກໍຄືເວົ້າໃນງົບເຮົາບໍ່ມີ. ເອົາເນາະ ກ້ວຍທີ່ວ່າເພິ່ນອອກມາວາງຂາຍ ພີ່ນ້ອງເອີຍ. ພີ່ນ້ອງເອີຍ ດຽວບ່າວບຸນຊິຂ້າມໄປຝັ່ງນັ້ນກ່ອນເນາະ ໄປຫາທາງນ້ອງຫຍັງ ສາວຫຼ້າບໍເນາະ ທີ່ວ່າໄປຫາສອນປູສອນປາເມື່ອຄືນນີ້ແຫຼະ. ແລ້ວກະເນາະ ລາວກະຢູ່ກັບແມ່ສອງຄົນ ພີ່ນ້ອງເນາະ. ເປັນຜູ້ສາວເນາະ ຖືວ່າເປັນຄົນຂະຫຍັນຜູ້ໜຶ່ງນະ ນີ້ກໍໄດ້ ພີ່ນ້ອງ ສູ້ຊີວິດຄືກັນເນາະ ປູກມັນປູກຫຍັງກໍໄປຄືກັນ ຮັບຈ້າງຮັບບາຍເນາະ ໄປຮົ້ວໄປໄຮ່ໄປສວນ ພີ່ນ້ອງເອີຍເນາະ. ໄປ ດຽວຈັ່ງໃດວ່າເພິ່ນກໍຊິຂ້າມໄປຝັ່ງນັ້ນນຳກັນເນາະ. ພໍດີຊ່າງເພິ່ນມາເບິ່ງຫ້ອງນ້ຳ ໂທບອກນ້ອງເຮີມແລ້ວ ດຽວຊິຖືກຫຼືແພງກໍຄຸຍກັນ ຕ່າງຝ່າຍຕ່າງເຮັດບໍ່ໄດ້ກໍແມ່ນຫາໃໝ່ອີກຄັ້ງໜຶ່ງເນາະ. ຈ້າງແພງຫຼາຍເຮົາກໍບໍ່ມີເງິນເນາະ. ໄປ ດຽວໄປຫາທາງນັ້ນກ່ອນ. ອໍ ຍັງຫຼາຍເນາະ. ໂອ້ໂຫ ຂ້າມທາງເນາະ. ມາ ໂອ້ຍ ຈັ່ງໃດພີ່ນ້ອງ ຢູ່ບໍ່ເນາະ? ໂອ້ ອັນນີ້ເປັນເຮືອນນ້ອຍອີ່ຫຍັງອັນນີ້ພີ່ນ້ອງເອີຍ? ທາງໃດລະ ຢູ່ບໍ່ນໍເນາະ? ໃຊ້ໂຊລາເຊວກັນໄດ້ເນາະ ກັນເນາະ. ກຳລັງເຮັດຫຍັງຢູ່? ໂດຍ ຄວັນກຸ້ມໆຢູ່ນີ້. ໂດຍ ສະບາຍດີ ສະບາຍດີ. ກະໜຶ້ງເຂົ້າ. ໂດຍ. ໂດ ໂອ້ ຄັນໄດເພິ່ນກໍໄດ້ເນາະ ເຊືອກມັດລືມຢູ່ນີ້ ຢຽບນີ້ຫັກຊະບໍ່ເນາະ? ໂອ້ຍເນາະ. ໂອ້ ເອົ້າ ບ່ອນໜຶ້ງເຂົ້າບໍ່ນີ້? ຢູ່ຕະລາງ. ໂອ້ ໜຶ້ງຢູ່ຕະລາງພຸ້ນ. ໂດຍ. ມັນຍັງຫ້ອງຫຍັງນີ້ນະ? ເຂົ້າ. ຮະ? ເຂົ້າ. ໄວ້ເຂົ້າຕິ? ໂດຍ. ໂອ້ ອ່ະ ຂໍອະນຸຍາດນີ້ໄມໄວ້ນີ້ເດີ. ໂດຍ. ນີ້ໄປອັນເສື້ອນະ ໄດ້ຍິນສຽງແດ່. ອັນນີ້ໄວ້ເຂົ້າ. ໂດຍ. ຍັງຫຼາຍບໍ່? ຂໍອະນຸຍາດເບິ່ງແດ່ບໍ່? ໄດ້ ເບິ່ງເລີຍ. ເຮົາປະໄວ້ກະເປົາບໍ່ນີ້? ບໍ່ ໄວ້ທ້ອງຢູ່ນີ້ເລີຍ. ໃສ? ໂອ້ ເຕັມເລີຍເນາະ. ໂດຍ 10 ເປົາ ທ້ອງຢູ່ນີ້. ໂດຍ. ກິນຈັກຄົນ? ສອງຄົນ. ສອງຄົນກັບແມ່ນີ້? ໂດຍ. ເບິດບໍ່ ສອງຄົນ? ກິນສອງຄົນ. ຮະ? ຄັນບໍ່ໄດ້ເຮັດກະໝົດ. ເບິດເນາະ. ໂດຍ ແຕ່ຍັງເຮັດໃຫ້ຢູ່ກະ ມີແຕ່ຊ່ຳນີ້ລະຫວາ? ຢູ່ນັ້ນກະຍັງ. ເອົາ ຢູ່ຫັ້ນກະແມ່ນອີກ. ໂດຍ ເຂົ້າປີກາຍ ອັນນີ້ເຂົ້າປີນີ້. ແຕ່ວ່າກິນຕົວນັ້ນກ່ອນ. ໂດຍ. ຕົວນີ້ຍັງບໍ່ໄດ້ກິນ? ຍັງ. ມີກິນປີໜ້າ. ໄວ້ກິນປີໜ້າ. ໂດຍ ແລ້ວກະ ສະແດງວ່າບໍ່ໄດ້ກິນເຂົ້າໃໝ່. ມັນຍັງງາມກະເຮັດປີນີ້ກະກິນ. ສະແດງວ່າປີນີ້ບໍ່ໄດ້ກິນເຂົ້າໃໝ່ເລີຍເດ້ນີ້ເນາະ. ໂດຍ. ກິນເຂົ້າເກົ່າ. ກິນເຂົ້າເກົ່າຢູ່. ຢູ່ກັນສອງຄົນແມ່ລູກບໍ່? ໂດຍ ຢູ່ສອງຄົນແມ່ລູກ. ໂອ້ ນອນແບບໂລ່ງໆເລີຍບໍ່ນັ້ນ ໃນເຮືອນນະ? ໂດຍ. ໂດຍ ໂດຍ. ໄຟກໍໃຊ້ໂຊລາເຊວຄືກັນເນາະ. ໂດຍ ມັນບໍ່ມີໄຟຟ້າເດ້ຢູ່ນີ້ເນາະ. ໂດຍ. ໜຶ້ງເຂົ້ານອນຢູ່ຕະລາງ. ໂດຍ. ເນາະ ບ່ອນນີ້ບ່ອນເຮືອນຄົວ. ໂດຍ ວ່າຊິເຮັດເຮືອນຄົວແຕ່ຍັງບໍ່ແລ້ວ. ໄດ້ຊ່ຳນີ້. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປອັນປູກມັນປູກຫຍັງ? ບໍ່ໄດ້ໄປ. ວ່າຊິໄປທາງໄຮ່ ແຕ່ຜູກແຂນຫຼານສາວກົງມີ ເລີຍຄະລຳ ເລີຍບໍ່ໄດ້ໄປ. ຄຳວ່າເຮົາມີວຽກກ່ຽວກັບໃນເຮືອນໃນຊານແມ່ນຄະລຳເລີຍຢູ່ນີ້ເນາະ. ໂດຍ. ຄັນຜູກແຂນ ຫຼືວ່າເຮັດດອງເຮັດຫຍັງກະຄະລຳ. ແມ່ນໆ ເຮົາໄປບໍ່ໄດ້. ທາງອັນບ່ອນອັນສາວກົງມີໄປມື້ນັ້ນບໍ່ ຫຼືວ່າຄົນລະບ່ອນ? ຄົນບ່ອນນັ້ນ ແຕ່ຄົນລະບ່ອນ. ອໍ ອັນນີ້ບ່ອນນີ້. ຂອງໃຜໂຕອັນໄປທາງນີ້? ຂອງເຈົ້າ ຂອງເຈົ້າເອງບໍ່? ຂອງຂ້ອຍວ່າ ຂໍດິນເຂົາ ແຕ່ຂໍກິນເຂົາ. ຂໍທາງເຮັດປູກເຂົ້າເນາະ. ໂດຍ. ອໍ. ບໍ່ມີດິນເຮັດ. ໂດຍ ແຕ່ລະປີກໍມີແຕ່ອັນວ່າຫາທາງເຮັດຂອງດິນ ອັນວ່າຄົນອື່ນນີ້ບໍ່? ໂດຍ. ໂດຍ ເຫັນວ່າຊິເຮັດຢູ່ພູກໍແມ່ໄປບໍ່ໄດ້ ແມ່ເຖົ້າແລ້ວ. ເຮັດສອງຄົນນີ້ບໍ່ນີ້ນະ? ອັນເຂົ້າອັນໄດ້ 10 ເປົານີ້ກໍເຮັດສອງຄົນ? ໂດຍ ເຮັດສອງຄົນ. ໂດຍ. ແລ້ວກໍເອົາແຮງພວກຊາວກົງມີນັ້ນແລ້ວ. ຊ່ອຍກັນເນາະ. ໂດຍ. ສະຫຼັບປັບປ່ຽນກັນ. ເອົາຊ່ອຍກັນເນາະ. ຢູ່ກັນສອງຄົນແມ່ລູກນີ້ແຕ່ເຫິງແລ້ວບໍ່ນີ້? ແຕ່ຍັງນ້ອຍໆ. ຍັງນ້ອຍໆພຸ້ນ? ໂດຍ. ອໍ ໂດຍ. ອັນຜູ້ເປັນພໍ່ໄດ້ຊະ? ເສຍແລ້ວ. ເສຍແຕ່ດົນແລ້ວບໍ່? ໂດຍ ເສຍແຕ່ຍັງນ້ອຍໆ. ແຕ່ເຈົ້າຍັງນ້ອຍໆພຸ້ນ? ໂດຍ ຍັງບໍ່ຮູ້ອີ່ຫຍັງເລີຍຕອນພໍ່ເສຍ. ສະແດງວ່າແມ່ລ້ຽງມາຜູ້ດຽວເລີຍ? ໂດຍ. ລາວລ້ຽງຜູ້ດຽວ. ໂດຍ. ຈົນວ່າຕອນນີ້ກໍອາຍຸເທົ່າໃດກໍ 24 ບໍ່? ໂດຍ 24 ປີ. 24 ປີເນາະ ຢູ່ກັບແມ່ສອງຄົນຕັ້ງແຕ່ນ້ອຍຈົນໃຫຍ່. ອ້າຍເອື້ອຍນ້ອງເດ້ຊະ? ເອື້ອຍສອງຄົນ ເພິ່ນເອົາຜົວແລ້ວ. ໄປຢູ່ເຮືອນຜົວເບິດເລີຍ? ໂດຍ. ເອົາຜົວໃນບ້ານນີ້ບໍ່ ຫຼືວ່າບ້ານອື່ນ? ຢູ່ບ້ານສະກີຜູ້ໜຶ່ງ ຢູ່ວັງເວັງຜູ້ໜຶ່ງ. ທັງເບິດນະມີສາມຄົນບໍ່? ໂດຍ. ອໍ ຜູ້ຍິງໝົດເລີຍ? ໂດຍ. ຜູ້ຍິງໝົດເລີຍ ແລ້ວເຂົາເອົາຢູ່ເຮືອນຜົວໝົດເລີຍ. ແຕ່ວ່າເຈົ້ານີ້ກໍແມ່ນວ່າຊິບໍ່ໄດ້ເມືອເຮືອນຜົວອີກບໍ່? ຍັງບໍ່ຮູ້ ປະແມ່ບໍ່ໄດ້. ຄຳແບບນັ້ນປະແມ່ບໍ່ໄດ້ເດ້ເນາະ. ໂດຍ. ຖ້າມີຜົວບັດແມ່ຊິຢູ່ຜູ້ດຽວເນາະ. ໂດຍ. ບໍ່ມີໃຜເບິ່ງ ເອົາຜົວຢູ່ເຮືອນເຂົາ. ໂດຍ. ແຕ່ວ່າຍັງປະແມ່ບໍ່ໄດ້ເນາະ. ໂດຍ. ຍັງບໍ່ທັນໄດ້ສ້າງຄອບຄົວ ແລ້ວກໍອາໄສຢູ່ກັບແມ່ສອງຄົນເນາະ. ໂດຍ. ເຮັດໄຮ່ເຮັດສວນ ປູກມັນເນາະ. ໂດຍ ປູກມັນ ແລ້ວກໍເຮັດສວນກ້ວຍ. ສວນກ້ວຍກໍເຮັດອີກ? ໂດຍ. ສວນກ້ວຍ. ຫຼາຍບໍ່ສວນກ້ວຍ? ປີ ຍັງໂຕນີ້ຕິດເຮືອນນີ້ກະບໍ່ໄດ້ກວ້າງປານໃດ ແຕ່ຢູ່ພູກວ້າງ ແຕ່ບໍ່ໄດ້ຖາງ ບໍ່ແຜ່ ເຮັດສອງສາມສວນ. ໂດຍ ບໍ່ໄຫວ. ຂະໜາດສອງຄົນແມ່ລູກຍັງເຮັດຫຼາຍຢ່າງຢູ່ນີ້ເນາະ. ໂດຍ. ທັງສວນກ້ວຍ ທັງປູກເຮັດໄຮ່ແດ່ ໄຮ່ເຂົ້າແດ່ເນາະ. ເຫັນ ໂດຍ ເຫັນແບບວ່າເຂົາເອົາຈັກຕັດອີ່ຫຍັງນັ້ນໄດ້ ເຫັນແຜ່ຢູ່ ແຕ່ເຮົາຕັດບໍ່ໄດ້ແບບນັ້ນ. ຢ່າງເຮົາເປັນຜູ້ຍິງເນາະ. ໂດຍ ແລ້ວກໍເອົາພ້າຕັດແລ້ວບໍ່ແຜ່. ເປັນຜູ້ຍິງແດ່ ມັນກໍສູ້ບໍ່ໄດ້ຄືວ່າແຫຼະເນາະ. ໄດ້ສ່ຳນີ້ກໍຖືວ່າໂອເຄເດ້ເນາະ. ໂດຍ. ສູ້ວຽກສູ້ງານທຸກຢ່າງເລີຍນັ້ນເນາະ ໃນເຮືອນໃນຊານ ຫຼືວ່າໃນໄຮ່ໃນສວນນີ້ເນາະ. ໂດຍ. ເຮັດສອງຄົນ ແລ້ວກໍອາໄສແບບວ່າສົ່ງແຮງ ເອົາແລກແຮງກັນແດ່ເນາະ. ໂດຍ. ຄຳບໍ່ເຮັດຊັ້ນແຮງເມື່ອຍເນາະ. ໂດຍ. ຢູ່ນີ້ຫຼາຍປີແລ້ວບໍ່ ຢູ່ເຮືອນນີ້? ຢູ່ນີ້ບໍ່? ເນາະ ຄັນຫຼັງໂຕນີ້ 2 ປີ. ອໍ ສະແດງວ່າຫາກະເຮັດໃໝ່ບໍ່? ໂດຍ. ອໍ ແຕ່ກ່ອນຫຼັງນ້ອຍກວ່ານີ້ບໍ່? ໂດຍ ຫຼັງໂຕນັ້ນ. ໂຕລຸ່ມນີ້? ໂດຍ ແລ້ວກະຕຳບິດຢູ່ກະຫຼັງ ແຕ່ຍັງນ້ອຍໆ ຫຼັງບ່ອນນັ້ນ ບ່ອນກົກມະຂາມ. ຢູ່ຕາລາງ. ອັນນີ້ນີ້ ດຽວອັນນີ້ໃຜຈະເຮັດໃຫ້ຊະ? ອ້າຍເຂີຍ ແລ້ວກະເຂົາມີແຫຼະ ອ້າຍເຂົາ ກົງມີນັ້ນເຂົາຊ່ອຍ. ໂດຍ ເພິ່ນເຮັດໃຫ້ເນາະ. ໂດຍ ຄັນຈ້າງເຂົາກໍບໍ່ມີເງິນ. ໂດຍ. ເຂົາກໍເລີຍຊ່ອຍເຮັດໃຫ້. ຍັງດີແຕ່ວ່າເຂົ້າບໍ່ໄດ້ຫາເງິນຊື້ເຂົ້າເນາະ. ບໍ່ ເພາະວ່າເຮັດເອງ ເຮັດເອງພໍໄດ້ກິນ ເພາະວ່າເຮົາຢູ່ກັນສອງຄົນເນາະ. ໂດຍ. ຍັງກຸ້ມກິນຢູ່ເນາະ 10 ເປົາກໍຖືວ່າກຸ້ມເນາະ ປີໜຶ່ງເນາະ. ໂດຍ. ຄັນວ່າຊິຊື້ບໍ່ໄດ້ເຮັດໃຫ້ ຄັນຊື້ບໍ່ມີເງິນ. ຢູ່ສອງຄົນຈັກຊິຫາມາໃຊ້ເງິນ ກໍເລີຍບໍ່ມີ. ໂດຍ. ພາກັນເຮັດໃຫ້ສອງແມ່ລູກ. ໄດ້ສ່ຳໃດກໍເອົາເນາະ. ໂດຍ. ໄດ້ສ່ຳໃດກໍເອົາສ່ຳນັ້ນ ກິນສ່ຳນັ້ນກ່ອນເນາະ. ອັນນີ້ກໍເຂົ້າປີນີ້ ແຕ່ວ່າຍັງບໍ່ໄດ້ກິນເລີຍ. ໂດຍ ຍັງບໍ່ທັນກິນ. ກິນເຂົ້າເກົ່າກ່ອນ. ອັນນີ້ກໍເຮັດເອງບໍ່ນີ້? ຈ້າງເຂົາ. ຈ້າງເພິ່ນ. ໃຫ້ເຂົາເຂົ້າ ບໍ່ມີເງິນ. ເອົາເຂົ້າແລກເອົາເນາະ. ໂດຍ. ປີທີ່ແລ້ວນີ້ໄດ້ຈັກເປົາຊະ ອັນວ່າໂຕຍັງເປັນເຂົ້າເກົ່ານີ້? 20. 20 ພຸ້ນນະ. ໂດຍ. ແຕ່ວ່າໄຮ່ນີ້ຄົນລະບ່ອນບໍ່? ປູກຄົນລະບ່ອນບໍ່ກັບໂຕນີ້ນີ້? ຄົນລະບ່ອນ. ຄົນລະບ່ອນເນາະ. ໂດຍ. ອໍ ສະແດງວ່າປີນີ້ໄດ້ໜ້ອຍ. ໂດຍ ໄດ້ໜ້ອຍມັນຂີ້ຫຼາຍ. ມັນບໍ່ງາມເນາະ. ໂດຍ. ໂດຍ ເຮັດໄຮ່ເຮັດສວນເນາະ ຢູ່ກັນສອງຄົນກໍໄດ້. ຍັງດີໄດ໋ ລາວຍັງຫາສູ້ຊີວິດກັບແມ່ກັນເນາະ. ແມ່ກໍເຖົ້າແລ້ວເນາະ. ໂດຍ ລາວກໍເຖົ້າແລ້ວ. ຈັກປີແລ້ວທາງຜູ້ເປັນແມ່? ແມ່ບໍ 70 ປາຍແລ້ວລາວ. ໂອ້ 70 ປາຍແລ້ວເນາະ ເຖົ້າໂອເຕີບແລ້ວນີ້. ແຕ່ວ່າຕອນນີ້ນະ ທາງແມ່ນ້ອງໃຈດີເພິ່ນມານອນນຳບໍ່? ໂດຍ ລາວບໍ່ມີເຮືອນ. ລາວວ່າມັນຫັກໝົດແລ້ວ ໄມ້ລາວເລີຍມານອນຢູ່ນີ້. ເຊົ້າກໍມີກໍນອນຢູ່ນີ້. ບໍ? ໂດຍ. ໃຫ້ນອນແບບໃດ ພາຍ່າງເບິ່ງໄດ້ບໍ່? ໄດ້. ຄືແປນແທ້ພີ່ນ້ອງເອີຍເນາະ ອົດໄດ້ຫຼາຍ. ສາວຂອງມີກໍມານອນນີ້? ໂດຍ ລາວນອນຢູ່ນີ້. ເຮີ້ຍ ມີປະຕູຢູ່ບໍ່ນີ້? ບໍ່ມີປະຕູລັອກ. ບໍ່ໄດ້ລັອກບໍ່ນີ້ນະ? ໂດຍ ບໍ່ໄດ້ລັອກ ເອົາເຊືອກມັດໄວ້. ເອົາເຊືອກມັດຊື່ໆ. ໂດຍ. ອັນນີ້ນີ້ເຂົ້າປີກາຍນີ້ນີ້? ໂດຍ. ໂອ້ ມັນຄືຈົນເລະເລີຍ. ມັນກິນແຊບຢູ່ບໍ່ນີ້? ຮະ? ອໍ ອັນນີ້ນີ້ເຂົ້າປີທີ່ແລ້ວເນາະ? ໂດຍ. ກິນໂຕນີ້ຢູ່ ຕອນນັ້ນຍັງບໍ່ທັນໄດ້ກິນ. ເທົ່າກິນໂຕນີ້ເບິດກ່ອນ. ເອົາໄວ້ນີ້ເລີຍພີ່ນ້ອງ ເຂົ້າເພິ່ນເນາະ. ເອົາໄວ້ນີ້ເລີຍບໍ່? ໂດຍ ໂດຍ. ອັນນີ້ບ່ອນນອນ? ໂດຍ ອັນນີ້ບ່ອນນອນແມ່ ອັນນີ້ບ່ອນນອນຂ້ອຍກັບກຸງມີ. ນອນຢູ່ໃກ້ກັນເລີຍ? ໂດຍ. ໃຫ້ແມ່ໃຈດີນອນໃສຊະ? ລາວກໍນອນຢູ່ນີ້ຄືກັນ. ນອນຢູ່ນີ້? ພາກັນບຽດຢູ່ນີ້ແຫຼະ. ບຽດຢູ່ນີ້ເລີຍ? ໂດຍ. ຄັນວ່ານອນຢູ່ນີ້ກໍນອນກາງຄືນບໍ່ຮູ້ແຫຼະ. ໂດຍ ໂດຍ. ຄັນລາວນອນຢູ່ລຸ່ມ. ອັນນີ້ຫຍັງ ເຂົາປູກບໍ່ນີ້? ເຂົ້າກິນຄືກັນ. ອັນນີ້ສອງເປົາ ອັນນີ້ເຂົ້າປູກ. ຫຶ? ສອງເປົາ ອັນນີ້ເຂົ້າປູກ. ນີ້ບໍ່? ໂດຍ. ມີເຂົ້າເປັນເຈເປັນເຈຢູ່. ອັນນີ້ກໍເຂົ້າ. ໂດຍ. ອັນນີ້ເຂົ້າສີມື້ວານນີ້. ສີເອົາເນາະ ບໍ່ໄດ້ຕຳເອົາເນາະ. ໂດຍ. ເຮັດວຽກເລີຍ ມັນບໍ່ໄຫວເນາະ ບໍ່ມີ ເວລາ. ໂດຍ ບໍ່ມີເວລາ. ເມື່ອຍ ຕຳເຂົ້າບໍ່ແຮງນະເນາະ. ໂດຍ. ແຕ່ວ່າອັນນັ້ນນະເຂົ້າໄວ້ກິນເນາະ. ໂດຍ. ບໍ່ໄດ້ແມ່ນເຂົ້າປູກ ເຂົ້າປີນີ້ບໍ່? ໂດຍ ເຂົ້າປີນີ້. ນອນ ອັນນີ້ບໍ່ໄດ້ລັອກປະຕູນີ້ເນາະ? ບໍ່ ບໍ່ໄດ້ລັອກ. ຍັງໄຄຢູ່ ຍັງນອນກັນຫຼາຍຄົນຢູ່ເນາະ. ໂດຍ. ກໍຄືນອນຜູ້ດຽວນີ້ກໍຫວຍເຈົ້າ. ອັນນີ້ບໍ່ ຫຼັງນີ້ບໍ່ແຕ່ເກົ່ານະ? ໂດຍ. ຮະ? ຫຼັງເກົ່າ. ຕອນນັ້ນນະນອນຫຼັງນີ້ບໍ່? ໂດຍ ແຕ່ກີ້ເນາະ ແມ່ນອນຜູ້ດຽວ. ແຕ່ກີ້ເຮືອນນ້ອຍໆ ນ້ອງກໍເລີຍນອນເຮືອນເຂົາ. ບໍ່? ໂດຍ. ນອນຫຼັງນັ້ນບໍ່? ໂດຍ ນອນກັບແມ່ໃຈດີ ຕອນນັ້ນລາວບໍ່ໄດ້ນອນ ຕອນລາວເອົາພໍ່ໃຈດີ ເອົາ ເລີຍນອນ. ລາວເລີຍກັບກອງມີນອນຢູ່ເຮືອນໂຕນັ້ນ. ອໍ ໂດຍ ໂດຍ. ຄືເອົາງ່າຍໆ ສາວກອງມີນີ້ມານອນຢູ່ນີ້ປະຈຳເລີຍ? ໂດຍ ປະຈຳ. ເວົ້າງ່າຍມານອນຢູ່ເຮືອນນີ້ປະຈຳເລີຍເນາະ. ນອນນຳກັນຈັກປີແລ້ວນີ້? ຮະ? ດົນແລ້ວ. ດົນແລ້ວເນາະ. ໂດຍ. ອໍ ແຕ່ເປັນສາວນອນນຳກັນ ໂດຍ ຕະຫຼອດເລີຍ. ສະແດງວ່າຢູ່ເຮືອນລາວນີ້ມີແຕ່ພໍ່ກັບແມ່ຕິນອນ? ໂດຍ. ຕອນອ້າຍລາວບໍ່ໄດ້ນອນໂຮງງານ ຕອນລາວບໍ່ໄດ້ນອນຢູ່ໂຮງງານກັນ ລາວນອນເຮືອນນັ້ນ ອ້າຍລາວ. ແຕ່ດຽວນີ້ເຂົາໃຫ້ເບິ່ງໂຮງງານ ນອນຢູ່ໂຮງງານ. ໂດຍ ໂດຍ. ແຕ່ວ່ານອນສ່ວນຫຼາຍທັງສາວກອງມີຊິນອນຢູ່ພີ້ເນາະ? ໂດຍ. ເຖິງພໍເວລາລາວໄປເຝົ້າໂຮງງານກໍໄປນຳກັນເນາະ. ໂດຍ. ໄປນຳກັນກໍຄືວ່າເຮົາຢູ່ນອນນຳກັນເນາະ. ໂດຍ. ໄປພຸ້ນກໍໄປເຝົ້ານຳກັນ ເວລາເພິ່ນໄປເຮັດວຽກ ຫຼືວ່າໄປຮັບຈ້າງ ເວລາໄປສົ່ງເອງເນາະ. ແຕ່ກ່ອນນີ້ເປັນຫຼັງນ້ອຍຢູ່ນີ້ຕິ? ໂດຍ. ກ່ອນຊິໄດ້ ແຕ່ກ່ອນຫຼັງຢູ່ນີ້. ອໍ ໂດຍ ໂດຍ. ໃຫຍ່ຫຼັງໂຕນີ້ໜ້ອຍໜຶ່ງ. ອັນນີ້ຖືວ່າເຮັດໄດ້ 2 ປີເນາະ. ໂດຍ. ຖືວ່າເປັນເຮືອນໃໝ່ແໜ້ນໜາຢູ່ ຫຼັງຄົງຫຼັງຄາກໍໃໝ່ເບິດເນາະ. ໂດຍ. ຫຼັງຄານີ້ນ້ອງໄປຮັບຈ້າງເຂົາ. ຫາເງິນຊື້ເອງເລີຍ? ໂດຍ ແລ້ວກໍໄດ້ຮັບຈ້າງເຂົາກໍຊື້ສັງກະສີນີ້. ເບິດໂຮມເທື່ອລະໜ້ອຍບໍ່ ຫຼືວ່າຈັ່ງໃດ ຫຼືວ່າເຮົາຊື້ມາເທື່ອດຽວເລີຍສັງກະສີ? ຊື້ໂຮມເອົາ ຕອນນີ້ເຮັດນຳຫຼັງ. ມັນກະ 2 ປີຜ່ານມາແລ້ວກໍຊິ ບໍ່ແພງປານໃດເນາະ. ໂດຍ ຍັງບໍ່ແພງ. ຮອດບໍ່ 2 ລ້ານ 3 ລ້ານ ຊື້ເບິດ? ໂຕນີ້ບໍ? ສັງກະສີ 2 ລ້ານປາຍໂຕນີ້. ມີແຕ່ຫາເກັບເງິນທີ່ວ່າຫາຮັບຈ້າງນີ້ແຫຼະເນາະ. ໂດຍ ໂດຍ. ສະແດງວ່າບໍ່ໄດ້ຄ່ອຍຢູ່ເລີຍນະເນາະ. ໂດຍ. ມີແຕ່ໄປ. ແຕ່ກະເວລາຖາງໄຮ່ ຫຼືວ່າປູກມັນ ໄປເສຍຫຍ້າມັນອີ່ຫຍັງກະມາເຮືອນຄືນ. ໂດຍ ໂດຍ ໄປຫາຮັບຈ້າງ ໂດຍ ແລ້ວກະມາ ຕ້ອງມານອນຢູ່ເຮືອນຄືເກົ່າເນາະ. ໂດຍ. ໂດຍ ໂດຍ. ຄັນວ່າຊິໃຫ້ແມ່ຊື້ອີ່ຫຍັງ ລາວກໍເຖົ້າ ລາວກໍອອກບໍ່ໄດ້. ໄປບໍ່ໄດ້ແລ້ວເນາະ. ໂດຍ. ເຖົ້າແລ້ວເນາະ. ໂດຍ ເຮັດແບບວ່າຄືໝູ່ເຂົາມີຄອບຄົວອີ່ຫຍັງແລ້ວ ເຮັດພໍ່ແມ່ອອກ ເຂົາມີອ້າຍອີ່ຫຍັງ ແຕ່ເຮົາບໍ່ມີ. ເຮົາກໍຊິສະບາຍຖ້າວ່າມີແບບນັ້ນເນາະ. ໂດຍ. ເຂົາກໍຊ່ອຍ ແບບນີ້ບໍ່ມີເລີຍ ເຮົາຕ້ອງເຮັດເອງ ຫາເອງ. ທຸກຢ່າງນະນີ້ເນາະ. ໂດຍ. ທຸກຢ່າງເຮົາຕ້ອງຫາເອງເນາະ ເພິ່ງພາຕົວເອງທຸກຢ່າງເລີຍເນາະ. ໂດຍ. ເພາະວ່າທາງເອື້ອຍກໍສອງຄົນກໍສ່ວນຫຼາຍກໍຢູ່ເປັນຄອບເປັນຄົວແລ້ວເນາະ. ໂດຍ. ກໍຊິບໍ່ຄ່ອຍໄດ້ມາເນາະ ຫຼັກໆມີແຕ່ເຮົາ. ຄັນແບບວ່າເຂົາບໍ່ໄດ້ເຮັດວຽກຫຍັງ ເຂົາມີເວລາເຂົາກໍມາຢູ່ ແຕ່ຍາມເຂົາເຮັດວຽກເຂົາກໍບໍ່ໄດ້ມາ. ມັນຫາກດົນໆຊິມາເທື່ອເນາະ. ໂດຍ. ແຕ່ວ່າຫຼັກໆຫາຢູ່ໃນເຮືອນໃນຊານມີແຕ່ເຈົ້າເນາະ. ໂດຍ. ລ້ຽງແມ່ ແມ່ກໍເຖົ້າແລ້ວເນາະ. ໂດຍ. ເຮັດຫຍັງກໍບໍ່ຢາກໄດ້ຄືວ່າຫັ້ນແຫຼະ. ເວລາໄປຫັ້ນໄປນີ້ ຢືມລົດເພິ່ນບໍ່ ຫຼືວ່າລົດເຈົ້າເອງບໍ່ຄັນນີ້? ບໍ່ ນີ້ລົດອ້າຍເຂົາຄົງມີ. ອ້າຍຜູ້ອັນນັ້ນນະເນາະ. ໂດຍ. ຜູ້ເຮືອນຫຼັງນ້ອຍໆເນາະ. ໂດຍ. ອໍ ເຮົາຢືມຂີ່. ວ່າຊິໄປເອົາໂທລະສັບ. ແປງໂທລະສັບ? ບໍ່ ສາກຢູ່ບ້ານໜອງແດງ. ໄປສາກ. ໂດຍ. ບໍ່ມີໄຟຟ້າຢູ່ບ້ານນີ້ເລີຍ ຂໍສາກນຳເຂົາ. ເວົ້າງ່າຍ ພວກໂທລະສັບນີ້ຕ້ອງຝາກໄປ ຝາກສຽບໄວ້ເນາະ. ໂດຍ. ແລ້ວຕອນແລງກໍມາເອົາ ໄປເອົາ. ໂດຍ. ມັນຕ້ອງມີໄຟຟ້າ ອັນນີ້ກໍສຽບສາກບໍ່ໄດ້ເນາະ ໂຊລາເຊວຕົວນີ້ເນາະ. ສາກບໍ່ໄດ້. ໄດ້ແຕ່ໄຕ້ເນາະ. ໂດຍ. ໄຕ້ກໍບໍ່ຢາກກຸ້ມຈັກບໍ່? ກຸ້ມຢູ່ ຮອດແຈ້ງຢູ່ຕອນນີ້. ຮອດແຈ້ງ ດອກດຽວເດ້. ໂດຍ. ແຕ່ເບື້ອງນັ້ນກໍມືດໆ ແຈ້ງແຕ່ເບື້ອງນີ້. ໂດຍ. ເຮືອນແຄມທາງເນາະ ຕອນຄືນນີ້ ໂອ້ຍ ສຽງລົດນອນນີ້ກໍ ຖ້າວ່າບໍ່ເຄີຍນອນນີ້ນອນບໍ່ຫຼັບເລີຍເນາະ. ສຽງລົດມັນແລ່ນເນາະ. ເຄີຍແລ້ວ. ຖ້າວ່າເຮົາເຄີຍລຶ້ງແລ້ວກໍ ໂດຍ ເຄີຍລຶ້ງແລ້ວກໍນອນຫຼັບຢູ່. ຫຼັບເນາະ ຄືເຮົາຍັງບໍ່ລຶ້ງນີ້ ໂອ້ ບໍ່ໄດ້ຫຼັບເດ້ພີ່ນ້ອງ ມັນຕິດຖະໜົນຫົນທາງຊີ້ເນາະ. ເວລາລົດແລ່ນລົດໃຫຍ່ຊີ້ເດ້. ເຫັນເຂົາເວົ້າຊິເຮັດທາງ ແບບວ່າຊິຮອດນີ້ກໍຢ້ານ. ເຂົາເວົ້າຍັງຊິເຮັດຢູ່. ໂດຍ. ຢ້ານ. ໂອ້ ຍັງອີກ ຢ້ານລົດ. ຍັງອີກເຫິງຢູ່ດອກ. ໂດຍ ເນາະ ຈັກປີໃດ ເພິ່ນຊິເຮັດຢູ່ ຫາກແຕ່ວ່າມັນກະຍັງບໍ່ແມ່ນໄວໆນີ້ດອກເນາະ ເພື່ອຊິຂະຫຍາຍ. ອັນນີ້ກະເພິ່ນກຳລັງເຮັດໃໝ່ຢູ່ ໂຄງການເພິ່ນຍັງບໍ່ທັນຮອດດອກເນາະ ຍັງຢູ່ອີກຫຼາຍປີຢູ່ດອກ ຕາມຄິດວ່າດອກນະ. ເພາະວ່າຍັງອີກເຫິງເດ້ ອັນນີ້ເພິ່ນກໍກຳລັງເຮັດທາງນີ້ນະເນາະ ແຕ່ວ່າເພິ່ນຂະຫຍາຍເຮັດສອງເລນນະ ໂອ້ ຟັງເບິ່ງຈັກປີໃດເນາະ. ເຮົາຈະສ້ອມແຊມຕົວນີ້ກ່ອນ ບໍ່ຟ້າວອັນນັ້ນກໍໄດ້ເນາະ. ເພິ່ນເຮັດແລ້ວເຮົາກໍຈັ່ງຍ້າຍເຂົ້າໄປ. ບໍ່ມີດິນແລ້ວ ຍ້າຍ. ເບິດເທົ່ານີ້ບໍ່? ໂດຍ ໝົດເທົ່ານີ້. ອັນນີ້ເປັນດິນມູນທັງພໍ່ຫຼືທັງແມ່? ແມ່. ແມ່. ທັງພໍ່ນຳ. ແມ່ເຈົ້ານີ້ເປັນຍາດກັນກັບອັນນັ້ນ ອັນນີ້ຫຼືບໍ່? ກັບ ນ້ອງສາວພໍ່ເຂົາກໍມີ. ອໍ ນ້ອງສາວ. ໂດຍ ເອີ້ນພໍ່ລາວລຸງ. ເປັນນ້ອງສາວພໍ່ກອງມີ. ໂດຍ. ໂດຍ ເປັນນ້ອງເນາະ. ສະແດງວ່າດິນນີ້ມີເທົ່າອັນປຸກເຮືອນນີ້. ໂດຍ. ທີ່ວ່າເຮັດໄຮ່ເຮັດສວນແມ່ນໄປຫາຂໍເຮັດເນາະ. ໂດຍ. ປີນີ້ກໍໄດ້ເຮັດຢູ່ເລີຍ ສວນບໍ່? ຍັງເຮັດຢູ່ ຍັງເຮັດສວນມັນສວນກ້ວຍ. ວ້າ ບໍ່ເມື່ອຍບໍ່? ເຮັດຫຼາຍປານນີ້. ເມື່ອຍແຫຼະ ແຕ່ຈັກຊິເຮັດແນວໃດ ຄັນບໍ່ໄດ້ເຮັດກໍບໍ່ມີ. ດຽວນີ້ເກືອແປ້ງນົວມັນກໍແພງ. ເຫັນເວລາເປັນໄຂ້ອີ່ຫຍັງກໍບໍ່ມີເງິນເດ້. ໂດຍ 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 ມັນອີ່ຫຍັງກໍແພງຄືວ່າແຫຼະ. ດຽວນີ້ຍິ່ງສົງຄາມເກີດ ແຮງແພງ ນ້ຳມົກນ້ຳມັນກໍໄດ້. ມື້ອື່ນນີ້ຢ້ານລິດ 50 ປາຍຢູ່ 40 ປາຍຢູ່ເນາະ. ເລີ່ມຊິໄປໃສບໍ່ໄດ້ລະ. ມີແຕ່ແນວແພງໆ ພີ່ນ້ອງເອີຍ. ໂດຍ ເນາະ. ເອົາ ຢ້ຽມຢາມຖາມຂ່າວພີ່ນ້ອງເອີຍເນາະ. ໂດຍ ກັນແດ່ສອງຄົນ ເຮັດຮົ້ວເຮັດໄຮ່ເຮັດສວນລາວກໍໄດ້. ໄດ້ຫຍັງກິນແລງມື້ນີ້? ກິນຂຽດມື້ກະໄປການ ການຂຽດຄືນນີ້ບໍ່? ໂດຍ ໄດ້ຫຼາຍບໍ່? ໄດ້ 10 ໂຕ. ໄປກັບນ້ອງເຈດີ. ໂດຍ ເພິ່ນວ່າຢູ່ ໄປມື້ຄືນນີ້ລາວວ່າ ຫາການຂຽດເນາະ. ຫົວລາວຈັບງູ ຮະ ລາວເວົ້າອຽນ ແລ້ວລາວກໍດຶງ ງູເປັນກຳໆ ລາວຈັບ ແລ້ວພາກັນຫົວ. ງູຫຍັງ? ຈັກ ງູຢູ່ໃນນ້ຳນັ້ນແຫຼະ. ມັນບໍ່ແມ່ນງູຕອດດອກເນາະ. ໂດຍ ບໍ່ມີ ບໍ່ແມ່ນ ຢູ່ໃນນ້ຳ. ໂດຍ ໂດຍ ໄປຊັ້ນເນາະ ບ່າວບຸນກໍມີແຕ່ໝີ່ແຫຼະ ຜູ້ໃນລົດໄປເອົານຳບ່າວບຸນໄປເນາະ. ໄປພຸ້ນແຫຼະ ບໍ່ໄດ້ເພິ່ນຕົ້ມແລງເນາະຕູ້ເນາະ. ໄປ ເກີບເຮົາຢູ່ພີ້ ລົງນີ້ລະເຮົາເນາະ. ໂອ້ ໜຶ້ງແລ້ວແຫຼະເນາະ ເຂົ້າເນາະ. ສຸກຮຽບຮ້ອຍ ໝ່ອງໜຶ້ງເຂົ້າລາວອັນນີ້. ແຕ່ງຢູ່ແຕ່ງກິນກໍຢູ່ນີ້ບໍ່? ໂດຍ ເຮັດກິນຢູ່ນີ້ເລີຍ. ແຕ່ວ່າຄົວເພິ່ນບໍ່ໄດ້ມີຢູ່ນີ້ເນາະ. ມີແຕ່ບ່ອນໜຶ້ງເຂົ້າຊື່ໆ. ຍາມຝົນຕົກປຽກໝົດເລີຍ. ປຽກບໍ່ໄດ້ເນາະ. ອັນນີ້ຫຍັງຊັ້ນ? ບ່ອນຄອກເອົາໄວ້ລົດ. ນີ້ກໍກ້ວຍເຈົ້າບໍ່? ບໍ່ ກ້ວຍພໍ່ບັກໄກ່ ອ້າຍເຂົາກໍມີ. ໂດຍ ໂອ້ ລົດເບິດນ້ຳມັນບໍ່ນະ? ເບິ່ງ ໃຊ່ເບິດນ້ຳມັນພີ່ນ້ອງ ຍູ້ຊ້ຳປູ. ອ້າວ ຄວັນກຸ້ມໆ ຈອດໄວ້ກໍເລີຍເລີດ. ມັນຕິດບໍ່ໄດ້ຕາເບິ່ງນີ້ເນາະ. ໂດຍ ໄປ ມາພີ່ເຮົາ. ໂອ້ຍ ເອົາໝີ່ຕົ້ມ. ໂອ້ຍ ນັ້ນເພິ່ນມາເວົ້າເລື່ອງຫ້ອງນ້ຳຢູ່ພີ່ນ້ອງເອີຍເນາະ ເປັນຈັ່ງໃດບຸ. ອ່ະ ຕົ້ມເດີ. ໂດຍ ຂອບໃຈເດີ. ໂດຍ ໂດຍ ຂອບໃຈ. ເອົາເນາະ ດຽວເອົາເພິ່ນກໍຊິອອກກ່ອນໄດ້ບາດນີ້ເດີ. ໂດຍ ມື້ໜ້າມື້ໃດຈັ່ງໄປຫາໃໝ່ເນາະ. ຢູ່ດີມີແຮງເນາະ ສູ້ໆ. ໂດຍ ຈັ່ງໃດກໍໄດ້ ສະບາຍດີເດີ. ໂດຍ ໂດຍ ຂໍໄມກ່ອນ ຕົ້ມແດ່ເນາະ ແຊບໆ. ໄປໆ ຊະພີ່ນ້ອງເອີຍ. ພໍດີໄປຫາທາງສາວລາເພິ່ນໜ້ອຍເນາະ. ໄປ ສຳລັບຄລິບນີ້ກໍໄປກ່ອນ ພົບເຈີກັນໃໝ່ ໄປພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມໄປແລ້ວພີ່ນ້ອງ. ສະບາຍດີ ເຈັບທ້ອງມາແລ້ວພີ່ນ້ອງ ຫາເຂົ້າຫ້ອງນ້ຳກ່ອນ ຫ້ອງນ້ຳນີ້ຍັງບໍ່ແລ້ວເນາະ ຊ່າງເພິ່ນຫາເຂົ້າມາເບິ່ງ ໄປ.